ສະບາຍດີ, ມື້ນີ້ເຮົາຈະມາອະທິບາຍການເສຍສະຕິ. ການເສຍສະຕິແມ່ນການບໍ່ຮູ້ສຶກໂຕ ຊຶ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບການທຳງານຂອງເສັ້ນປະສາດບໍ່ປົກກະຕິ ເຊັ່ນ ມີການເສຍຫາຍພາກສ່ວນໃດພາກສ່ວນໜຶ່ງ ຫຼື ເສຍຫາຍທັງໝົດຂອງການຕິດຕໍ່ພາຍນອກ, ການເໜັງຕີງ, ຄວາມຮູ້ສຶກ, ຄວາມສະຫຼຽວສະຫຼາດ ແລະ ອື່ນໆ. ສາເຫດທີ່ພາໃຫ້ເສຍສະຕິມີຄື ໜຶ່ງ ເກີດຈາກອຸບັດຕິເຫດ, ສອງ ຫົວກະທົບ, ສາມ ເລືອດໄຫຼໃນ, ສີ່ ເນື້ອງອກໃນສະໝອງ, ຫ້າ ເຍື່ອຫຸ້ມໃນສະໝອງອັກເສບ, ຫົກ ເບົາຫວານ, ເຈັດ ຕັບອັກເສບ, ແປດ ມາຈາກການເບື່ອເມົາ ເຊັ່ນ ເຫຼົ້າ ຢາ ອາຫານເປັນ ເຈັດ ຍ້ອນຢຽບບໍ່ຮູ້ສຶກໂຕ. ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍກໍໄດ້ ຫຼື ອາດຈະເອົາເຂັມແທງ, ລາວອາດຈະຮູ້ສຶກໜ້ອຍໜຶ່ງ ຫຼື ບໍ່ຮູ້ສຶກເລີຍ. ສາມ ຖ້າປຸກຕື່ນລາວກໍເສີຍເລີຍ. ການປິ່ນປົວ. ຖ້າເຮົາເຫັນຄົນເສຍສະຕິຜູ້ໜຶ່ງໂດຍບໍ່ຮູ້ສາເຫດ ຕ້ອງປະຕິບັດດັ່ງນີ້. ໜຶ່ງ ຖ້າບໍ່ຫາຍໃຈ ຕ້ອງເຮັດການຫັນໃຈທຽມໃຫ້. ສອງ ຖ້າຍັງຫັນໃຈຢູ່ ໃຫ້ຄົນເຈັບນອນຫງາຍ ໃຫ້ງ່ຽງໄປທາງຂ້າງ. ສາມ ຫ້າມເລືອດໃຫ້ຢຸດ ຖ້າມີເລືອດໄຫຼ. ສີ່ ແກ້ເຄື່ອງນຸ່ງອອກ. ຫ້າ ສົ່ງຄົນເຈັບໄປໂຮງໝໍດ່ວນ. ສຳລັບມື້ນີ້ ການອະທິບາຍການເສຍສະຕິກໍໝົດເທົ່ານີ້ແລ້ວ. ຂໍຂອບໃຈ.